ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ກໍມາພົບກັບຂ້າພະເຈົ້າ ກໍລະກັນ ສັນຍາບານເນາະ. ຕອນນີ້ກໍຖືວ່າເປັນຊ່ວງແລງໆເນາະ, ຫຼັງຈາກເຮົາໄປທ່ຽວຫຼາຍຈຸດ ແລ້ວຕອນນີ້ເຮົາກໍຢູ່ທີ່ຈຸດທີ່ພັກ ແລ້ວກໍເປັນອີກແຫຼ່ງທ່ອງທ່ຽວໜຶ່ງເນາະ ສຳລັບການທ່ອງທ່ຽວລະຫວ່າງບໍລິສັດພາສໂກລາວເນາະ ກັບບໍລິສັດພາສໂກເບີດບາຍປະເທດໄທ. ແລ້ວກໍເຮົາຊິມາສຳພາດເນາະ ທີມງານບໍລິສັດພາສໂກລາວເຮົາເອງ ທີ່ວ່າມາຮ່ວມກັບການທ່ອງທ່ຽວ ທີ່ວ່າມາຕ້ອນຮັບທາງຝ່າຍພີ່ນ້ອງທາງຝັ່ງໄທເນາະ ວ່າການມາທ່ອງທ່ຽວຄັ້ງນີ້ເນາະ ເຮົາມີຄວາມປະທັບໃຈແນວໃດເນາະ. ສະບາຍດີອາຈານ. ເຈົ້າ ແນະນຳຊື່ແດ່. ເຈົ້າ ຂ້າພະເຈົ້າເນາະ ຊື່ສາຍພອນ ດວງປະເສີດເນາະ ເຊິ່ງວ່າເປັນສະມາຊິກຂອງພາສໂກລາວເນາະ. ສຳລັບການຕ້ອນຮັບແຂກໄທທີ່ວ່າມາທ່ຽວເນາະ ພາສໂກໄທເນາະ. ເຈົ້າ ເຈົ້າ. ໃນມື້ນີ້ກໍແມ່ນມີຄວາມປະທັບໃຈຫຼາຍເນາະ ເພາະວ່າທາງບໍລິສັດເຮົາກໍແມ່ນໄດ້ພານັກທ່ອງທ່ຽວເນາະ ເປັນໄກທ່ຽວເນາະ ທີ່ວ່າມາຈາກປະເທດໄທ ໄດ້ທ່ຽວສະຖານທີ່ທ່ອງທ່ຽວຫຼາຍໆແຫ່ງເນາະ ຂອງລາວ ຫຼືວ່າຂອງພາກໃຕ້ຂອງລາວເນາະ ເປັນນ້ຳຕົກເນາະ. ເຈົ້າ. ແລ້ວກະເຮົາຍັງຊິໄປອີກຫຼາຍໆບ່ອນແມ່ນບໍ່? ຄືມື້ນີ້ອາຈານກໍເປັນຄົນທ້ອງຖິ່ນກໍວ່າໄດ້ເນາະ. ແມ່ນ. ແລ້ວກໍເປັນທັງໄກກໍວ່າໄດ້ເນາະ ໃຫ້ເນາະ. ແມ່ນ. ອາຈານ ທີ່ວ່າເຮົາໄດ້ມາຮ່ວມແບບແລກປ່ຽນບົດຮຽນກັນຄັ້ງນີ້ນະ ປະສົບການເນາະ ຄວາມຮູ້ສຶກປະທັບໃຈຈັ່ງໃດທີ່ວ່າໄດ້ມາ? ກະປະທັບໃຈເນາະ ເພາະວ່າບໍລິສັດເຮົານີ້ກະເປັນບໍລິສັດໜຶ່ງທີ່ວ່າທັງເຮັດວຽກໄປນຳ ທັງທ່ອງທ່ຽວໄປນຳເນາະ ເຊິ່ງວ່າເຮັດໃຫ້ການເຮັດວຽກຂອງເຮົານີ້ແບບວ່າມີຄົນແບບສົນໃຈຫຼາຍຂຶ້ນເນາະ ຮູ້ຈັກຫຼາຍຂຶ້ນ ເຊິ່ງວ່າການທ່ອງທ່ຽວກະແມ່ນເຊີງອະນຸລັກເນາະ ຄືການແຕ່ງໂຕແບບນີ້ກະແມ່ນເປັນອີກອັນໜຶ່ງເນາະ ທີ່ວ່າເປັນເອກະລັກອັນໜຶ່ງທີ່ວ່າເປັນຂຶ້ນມາທາງພາກໃຕ້ ຫຼືວ່າພາກເຂົາເນາະ ກະແມ່ນປະທັບໃຈຫຼາຍເນາະ ເຮັດໃຫ້ນັກທ່ອງທ່ຽວ ຫຼືວ່າພາສໂກໄທນີ້ປະທັບໃຈຫຼາຍເນາະ. ເຈົ້າ ອາຈານເນາະ ແນະນຳວ່າອາຈານເປັນຄົນເມືອງປາກຊ່ອງເນາະ ຢາກໃຫ້ທາງອາຈານຝາກເນາະ ແຫຼ່ງທ່ອງທ່ຽວທີ່ວ່າ ສົມມຸດວ່າຜູ້ໃດທີ່ເຂົ້າມາເບິ່ງຄລິບນີ້ເນາະ ຢາກມາທ່ຽວເມືອງປາກຊ່ອງເຮົາ ມີຈຸດສຳຄັນໃດແດ່ທີ່ວ່າເຮົາຄວນມາທ່ຽວເນາະ ຝາກ. ກໍຄືເນາະ ຈຸດທ່ອງທ່ຽວສຳຄັນຢູ່ທີ່ປາກຊ່ອງເຮົາກໍແມ່ນ ອັນທີ່ສຳຄັນກໍແມ່ນຄືການທ່ອງທ່ຽວຄືນ້ຳຕົກຕາດເນາະ ແລ້ວກະອາກາດເນາະ ເປັນອາກາດທີ່ເອີ້ນວ່າອາກາດເຢັນສະບາຍເນາະ ມີການຕັ້ງແຄມ ມີຫຼາຍໆສິ່ງຫຼາຍຢ່າງເນາະ ມີຊິບລາຍເນາະ ແລ້ວກະແຫຼ່ງທ່ອງທ່ຽວ ຫຼືວ່າຮ້ານອາຫານເນາະ ທີ່ພັກອີ່ຫຍັງແບບວ່າສະດວກສະບາຍ ເນາະ ກໍເໝາະສົມສຳລັບການມາພັກຜ່ອນຈັ່ງຊີ້ເນາະ. ແມ່ນ ມາພັກຜ່ອນ ແລ້ວກະອາກາດບໍລິສຸດເນາະ ເພິ່ນວ່າຂຶ້ນມາທາງນີ້ແມ່ນເພິ່ນເອີ້ນວ່າອີ່ຫຍັງ ຄວາມສູງເນາະ ລະດັບສູງແມ່ນ 1000 ຂຶ້ນມາ ຖືວ່າເຮັດໃຫ້ອາກາດນີ້ບໍລິສຸດເນາະ. ໂອ້ ໃຜຢາກພັກຜ່ອນ ໃຜຢາກມາ ເອີ້ນວ່າອີ່ຫຍັງ ປະສົບການໃໝ່ໆເນາະ ໃນການທ່ອງທ່ຽວ ຄືອາກາດເຢັນ ອາກາດໜາວເນາະ ບໍ່ວ່າຈະໄປທາງພາກເໜືອ ຫຼືວ່າທາງພາກໃຕ້ ເຮົາກໍອາກາດໜາວໄດ້ຄືກັນເນາະ. ໂອເຄ ອາຈານເນາະ ຊ່ວງທ້າຍເນາະ ຢາກໃຫ້ອາຈານຝາກເນາະ ສຳລັບຜູ້ໃດຢາກມາທ່ຽວ ບໍ່ວ່າຈະທ່ຽວໃນລາວ ຫຼືວ່າຕ່າງປະເທດ ຄືໄທຈັ່ງຊີ້ເນາະ ເຮົາຢາກມາຮ່ວມທ່ຽວກັບພາສໂກລາວຈັ່ງຊີ້ນີ້ ເຮົາຕ້ອງເຮັດແນວໃດແດ່ອາຈານ? ຂໍຝາກເລີຍ. ການເຂົ້າມາຢູ່ໃນບໍລິສັດພາສໂກລາວເນາະ ຖືວ່າຖ້າເຮົາເຂົ້າມາເປັນສະມາຊິກເນາະ ເຮົາຈະມີ ເອີ້ນວ່າມີທັງມ່ວນເນາະ ມີທັງທ່ຽວເນາະ ມີວຽກອີກ ມີວຽກເຮັດງານທຳເນາະ ມີລາຍຮັບເນາະ. ອັນນີ້ແມ່ນຄວາມປະທັບໃຈທີ່ວ່າຢາກເຊີນຊວນຜູ້ທີ່ຢາກສົນໃຈເຂົ້າມາຢູ່ໃນບໍລິສັດພາສໂກລາວເຮົາ ກໍແມ່ນໄດ້ຮັບສິດທິນີ້ເທົ່າທຽມກັນ. ຕ້ອງລອງເຂົ້າມາສຳຜັດເບິ່ງເນາະ. ແມ່ນ. ໂອເຄ ຂອບໃຈຫຼາຍອາຈານ.